ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ທີມງານຂ່າວພາກສະໜາມໂທລະພາບກອງທັບ ພາບັນດາທ່ານມາຕິດຕາມພິທີປິດການແຂ່ງຂັນກິລາການທະຫານຍິງປືນທະຫານຮາບ ກິລາມວນຊົນ ອ້ອມຂ້າງກະຊວງປ້ອງກັນປະເທດ ຊິງຂັນທ່ານລັດຖະມົນຕີກະຊວງປ້ອງກັນປະເທດ ສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ 20 ມັງກອນ 1949 ຫາ 20 ມັງກອນ 2026 ເຊິ່ງວ່າພາບບັນຍາກາດຈະເປັນແນວໃດນັ້ນ ເຊີນບັນດາທ່ານຕິດຕາມຮັບຊົມ. ພິທີປິດການແຂ່ງຂັນໄດ້ຈັດຂຶ້ນໃນວັນທີ 20 ມັງກອນ 2026 ນີ້ ໂດຍການເປັນປະທານພິທີປິດຂອງສະຫາຍພົນໂທ ໄຊໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ. ມີຄະນະນຳສີ່ກົມໃຫຍ່, ຫ້ອງວ່າການກະຊວງປ້ອງກັນປະເທດ, ຄະນະພັກຄະນະບັນຊາ, ກົມ, ກອງ, ຫ້ອງການ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ການແຂ່ງຂັນກິລາໄດ້ດຳເນີນມາເປັນເວລາ 13 ວັນ, ເລີ່ມແຕ່ວັນທີ 8 ຫາ 20 ມັງກອນ 2026 ເຊິ່ງການແຂ່ງຂັນກິລາແຕ່ລະປະເພດໄດ້ດຳເນີນໄປດ້ວຍບັນຍາກາດເບີກບານມ່ວນຊື່ນ, ສ້າງສັນ, ສາມັກຄີ, ແລກປ່ຽນບົດຮຽນເຊິ່ງກັນແລະກັນຢ່າງເປັນຂະບວນຟົດຟື້ນ, ມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ແລະ ຮັບປະກັນໄດ້ຄວາມປອດໄພ 100 ສ່ວນ 100. ສຳລັບຜົນການແຂ່ງຂັນກິລາແຕ່ລະປະເພດມີຄື: ກິລານັກຮົບແຂງແຮງບຸກຄົນ ຊະນະເລີດ ສິບຕີ ພັດທະນາ ວິລະກອນ ກົມໃຫຍ່ເສນາທິການກອງທັບ, ອັນດັບທີສອງ ຮ້ອຍຕີ ອອງ ໄຊສົມມອນ ກົມສື່ສານ, ອັນດັບສາມ ສິບຕີ ສອນໄຊ ມະວົງ ກົມໃຫຍ່ເສນາທິການກອງທັບ, ປະເພດລວມໝູ່ ຊະນະເລີດ ກົມໃຫຍ່ເສນາທິການກອງທັບ, ອັນດັບສອງ ກົມສື່ສານ, ອັນດັບສາມ ກອງພັນໃຫຍ່ 279. ກິລາແລ່ນມ້າງປະກອບອາວຸດ ປືນເຊກາເຊ ແລະ ອາກາ ປະເພດບຸກຄົນ ຊະນະເລີດ ວ່າທີ່ ໄມເຄນ ເພັດມີໄຊ ກົມໃຫຍ່ເສນາທິການກອງທັບ, ອັນດັບສອງ ຮ້ອຍຕີ ສອນໄຊ ສຳມະວົງ ກົມໃຫຍ່ເສນາທິການກອງທັບ, ອັນດັບສາມ ວ່າທີ່ ສຸກສາຄອນ ສຸກສາເສີນ ກອງພັນໃຫຍ່ 661, ປະເພດລວມໝູ່ ຊະນະເລີດ ກົມໃຫຍ່ເສນາທິການກອງທັບ, ອັນດັບສອງ ກົມສື່ສານ, ອັນດັບສາມ ກອງພັນໃຫຍ່ 661. ກິລາສາມວິຊາການທະຫານສົມທົບບຸກຄົນ ຊະນະເລີດ ຮ້ອຍເອກ ຮູ້ ກົມໃຫຍ່ເສນາທິການກອງທັບ, ອັນດັບສອງ ສິບເອກ ສວງໃຈ ແສງໄມພອນ ກອງພັນໃຫຍ່ 661, ອັນດັບສາມ ຮ້ອຍໂທ ໄມແກ້ວ ກົມໃຫຍ່ເສນາທິການກອງທັບ, ປະເພດລວມໝູ່ ຊະນະເລີດ ກົມໃຫຍ່ເສນາທິການກອງທັບ, ອັນດັບສອງ ກອງພັນໃຫຍ່ 661, ອັນດັບສາມ ກົມສື່ສານ. ກິລາຜ່ານສິ່ງກີດຂວາງ 4x50 ແມັດ ບຸກຄົນ ຊະນະເລີດ ວ່າທີ່ ສອນຄຳ ກອງພັນໃຫຍ່ 661, ອັນດັບສອງ ຊັ້ນໜຶ່ງ ບຸນທັນ ກອງພັນໃຫຍ່ 661, ອັນດັບສາມ ສິບຕີ ສົມພົງ ກອງພັນໃຫຍ່ 661, ປະເພດລວມໝູ່ ຊະນະເລີດ ກອງພັນໃຫຍ່ 661, ອັນດັບສອງ ກົມ 49, ອັນດັບສາມ ກອງພັນໃຫຍ່ 941. ກິລາຍິງປືນມືອາກາບຸກຄົນ ຊະນະເລີດ ຮ້ອຍເອກ ຄຳແພງ ຈັນທະສິດ ກົມໃຫຍ່ເສນາທິການກອງທັບ, ອັນດັບສອງ ວ່າທີ່ ກອງໄຊ ມະຫາໄຊ ວິທະຍາຄານເຕັກນິກການທະຫານ, ອັນດັບສາມ ພັນຕີ ພວນແສງ ພົມມະຈັນ ກົມ 213, ປະເພດລວມໝູ່ ຊະນະເລີດ ກົມໃຫຍ່ເສນາທິການກອງທັບ, ອັນດັບສອງ ກົມລົດຖັງຍານເກາະ, ອັນດັບສາມ ກົມ 213. ຍິງປືນແອັດສະວີແດ ບຸກຄົນ ຊະນະເລີດ ຮ້ອຍເອກ ອະລຸນ ບຸນລາສີ ກົມ 49, ອັນດັບສອງ ຮ້ອຍໂທ ວັນວິໄລສຸກ ອິນທິນາມ ກົມ 213, ອັນດັບສາມ ພັນຕີ ບຸນທະວີ ວິໄລຈິດ ກົມລົດຖັງຍານເກາະ, ລວມໝູ່ ຊະນະເລີດ ກົມ 49, ອັນດັບສອງ ກົມ 213, ອັນດັບສາມ ກົມລົດຖັງຍານເກາະ. ຍິງປືນກົນມືອາກາ ບົດທີສອງ ປະເພດທີມ ຊະນະເລີດ ກົມໃຫຍ່ເສນາທິການກອງທັບ, ອັນດັບສອງ ກົມ 49, ອັນດັບສາມ ກົມລົດຖັງຍານເກາະ. ປືນກົນກາງ ແອລເປກາ ຊະນະເລີດ ກົມ 49, ອັນດັບສອງ ກົມໃຫຍ່ເສນາທິການກອງທັບ, ອັນດັບສາມ ກົມລົດຖັງຍານເກາະ. ປືນກົນກາງ ແອລເປກາ ອາກາ ຊະນະເລີດ ກົມໃຫຍ່ເສນາທິການກອງທັບ, ອັນດັບສອງ ກົມ 213, ອັນດັບສາມ ກົມ 49. ປືນສັ້ນ ກາ 59 ທີມຊາຍ ຊະນະເລີດ ກົມໃຫຍ່ເສນາທິການກອງທັບ, ອັນດັບສອງ ກົມ 213, ອັນດັບສາມ ກົມ 49. ປືນສັ້ນ ກາ 59 ທີມຍິງ ຊະນະເລີດ ກົມໃຫຍ່ເສນາທິການກອງທັບ, ອັນດັບສອງ ກົມ 213, ອັນດັບສາມ ກົມ 49. ກິລາກະຕໍ້ທີມດ່ຽວຊາຍ ຊະນະເລີດ ກົມໃຫຍ່ເສນາທິການກອງທັບ, ອັນດັບສອງ ກົມໃຫຍ່ພະລາທິການກອງທັບ, ອັນດັບສາມ ກອງພັນໃຫຍ່ 279. ກິລາເປຕັງປະສົມ ຊະນະເລີດ ກອງບັນຊາການທະຫານນະຄອນຫຼວງ, ອັນດັບສອງ ກົມ 213, ອັນດັບສາມ ກົມປ້ອງກັນອາກາດ. ກິລາບັນຊົງໃນຮົ່ມຍິງ ຊະນະເລີດ ກົມສື່ສານ, ອັນດັບສອງ ກົມໃຫຍ່ພະລາທິການກອງທັບ, ອັນດັບສາມ ວິທະຍາຄານການແພດກອງທັບ. ບັນຊົງໃນຮົ່ມຊາຍ ຊະນະເລີດ ກົມໃຫຍ່ເສນາທິການກອງທັບ, ອັນດັບສອງ ຫ້ອງວ່າການກະຊວງປ້ອງກັນປະເທດ, ອັນດັບສາມ ກົມໃຫຍ່ການເມືອງກອງທັບ ແລະ ກິລາບານເຕະຊາຍ ຊະນະເລີດ ກົມ 213, ອັນດັບສອງ ວິທະຍາຄານນາຍທະຫານບົກກົມມະດຳ ແລະ ອັນດັບສາມ ກອງພັນໃຫຍ່ 491. ທ່ານຜູ້ຊົມ ແລະ ນັ້ນກໍແມ່ນພາບບັນຍາກາດພິທີປິດການແຂ່ງຂັນກິລາການທະຫານ ຍິງປືນທະຫານຮາບ ກິລາມວນຊົນ ອ້ອມຂ້າງກະຊວງປ້ອງກັນປະເທດ ການຫຼິ້ນກິລາເຊິ່ງເປັນການຮັດແໜ້ນຄວາມສາມັກຄີລະຫວ່າງກົມກອງ ແລະ ກົມກອງ, ພະນັກງານນັກຮົບດ້ວຍກັນ, ອີກເທື່ອໜຶ່ງເພື່ອເປັນການຄຳນັບຮັບຕ້ອນວັນສຳຄັນຕ່າງໆຂອງຊາດ, ຂອງພັກ, ຂອງກອງທັບ, ໂດຍສະເພາະກໍແມ່ນວັນສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ໃຫ້ເປັນຂະບວນການຟົດຟື້ນ. ທີມງານຂ່າວພາກສະໜາມຖ່າຍພາບ, ຈັນສຸດາລາຍງານຈາກສະໜາມກິລາຫຼັກ 5 ກອງທັບ.